ຂ້າງ. ຝາລຸ່ມບໍ່ ຄືຝາເທິງ? ທັງໝົດນີ້ນະ ນີ້ ແອ້ມຫັ້ນນະ ແອ້ມຝາຫັ້ນ ແອ້ມມາເບິດບໍ່? ມັນກໍປິດເບິດເລີຍແຫຼະ ແຄ່ໄວ້ແຕ່ໜ້າຕ່າງຫັ້ນແຫຼະ. ເອີ ປິດເບິດເລີຍຊັ້ນ. ໂດຍ ແຄ່ວ່າເຫຼືອແຕ່ໜ້າຕ່າງຫັ້ນນະ. ເອີໆໆ ເຂົ້າໃຈ. ຄ້າຍໆແບບ ອັນນີ້ໃຫ້ຊ່າງເພິ່ນໄລ່ໄມ້ຝາເຊື້ອລາໃໝ່ອີກກ່ອນ. ໂດຍ. ວ່າຊິຕົກຈັກແຜ່ນ ວ່າກັ້ນຫ້ອງໜຶ່ງ ແລ້ວກໍທາງນີ້ນະປິດ ມາປິດ. ເອົາ ມາຕໍ່ກັນອີກ ມື້ທີ 8 ມື້ນີ້ກໍພີ່ນ້ອງເນາະ ສຳລັບທາງຊ່າງເຮົາດຳເນີນການບ້ານຂອງທາງອາເຈືອງເນາະ ກໍຕິດຕາມມື້ຕໍ່ມື້ ວັນຕໍ່ວັນເນາະ ເດືອນນີ້ຍັງພີ່ນ້ອງເອີຍເນາະ. ທາງຊ່າງນີ້ເພິ່ນເດີນຕົງມາແລ້ວນີ້ເນາະ ເພາະວ່າທາງນີ້ທາງຫຼັງນີ້ເຮົາປິດເບິດເລີຍອັນນີ້ພີ່ນ້ອງເອີຍ ແຕ່ວ່າທາງຂ້າງສອງຂ້າງນີ້ຊິໃສ່ໜ້າຕ່າງຢ່າງລະສອງເນາະ ເພາະວ່າໜ້າຕ່າງຊື້ມາແລ້ວ ທາງບ່າວບຸນບ້ານປ່າຊື້ວົງກົບມາມື້ວານນີ້ພີ່ນ້ອງເນາະ. ເອົາ ມາພູດມາຄຸຍນຳກັນອີກເນາະ ທາງຊ່າງເພິ່ນກະລໍຖ້າທາງພໍ່ນ້ອງເປວຢູ່ພີ່ນ້ອງ ປຶກສາຫາລືກ່ຽວກັບທາງບ້ານອາເຈືອງເພີ່ມເຕີມນຳກັນອີກເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຫັ້ນລະ ມີແຕ່ວ່າເຮົາເຂົ້າໄປພູດຄຸຍເນາະ ທາງຊ່າງເພິ່ນກໍລໍຄຳຕອບຢູ່ ເພິ່ນກໍຢາກຖາມແນວເພີ່ມເຕີມ ເພື່ອລົງມືໄປເຮັດແລ້ວນີ້ ຢ້ານມັນຜິດພາດຫຍັງຫັ້ນນະພີ່ນ້ອງເນາະ. ໄປ ໂອ້ຍ ເອົາ ໄມ້ເຮົາບໍ່ພໍ ຍັງບໍ່ຈັກນີ້ຊ່າງເນາະ. ຈັກໃສ່ເບິ່ງກ່ອນ. ໂດຍ ເອົາ ສະບາຍດີ ຖືວ່າມື້ທີ 8 ໄດ້ນີ້ເນາະ. ແມ່ນບໍ່? ທີ 8 ທີ 8 ເນາະ ທີ່ຕິດຕາມນຳກັນ. ເອົາ ນ້ຳຊະ ເພີ່ມພະລັງກ່ອນເນາະ. ໂອ້ໂຫ ພີ່ນ້ອງ ເປັນຕົງແລ້ວແຫຼະນີ້ເນາະ ທາງນີ້. ອັນນີ້ໄດ້ກໍ່ສ້າງເຮົາເພີ່ມເຕີມແບບໃດ? ວ່າກັນຝາມັນນີ້ເລີຍວ່າ ສຸດເລີຍລະວ່າ ຂ້າງນີ້ ສອງຂ້າງ. ຝາລຸ່ມບໍ່ ຄືຝາເທິງ? ທັງໝົດນີ້ນະ ນີ້ ແອ້ມຫັ້ນນະ ແອ້ມຝາຫັ້ນ ແອ້ມມາເບິດບໍ່? ມັນກໍປິດເບິດເລີຍແຫຼະ ແຄ່ໄວ້ແຕ່ໜ້າຕ່າງຫັ້ນແຫຼະ. ເອີ ປິດເບິດເລີຍຊັ້ນ. ໂດຍ ແຄ່ວ່າເຫຼືອແຕ່ໜ້າຕ່າງຫັ້ນນະ. ເອີໆໆ ເຂົ້າໃຈ. ຄ້າຍໆແບບຄື ເພິ່ນຊິເວົ້າກໍຄືເຮືອນນ້ອງນ້ຳ ເຮືອນນ້ອງໄມ້ຫັ້ນແຫຼະ ປິດໄປແບບຊັ້ນແຫຼະ. ເອົາມາຕັ້ງກາງ ແລ້ວກໍປິດເບິດເລີຍ. ເອີ ປິດສອງຂ້າງເບິດຫັ້ນແຫຼະ. ອັນຊິເວົ້າກໍເອົາໄວ້ແຕ່ໜ້າຕ່າງ ຂອງຢ້ຽມ. ທາງໜ້ານີ້ ກັບທາງໜ້າ ທາງໜ້າ ຕິ່ງບໍ່? ທາງໜ້ານີ້ໃຊ້ລູກຕິ່ງອ້ອມພໍ ຈົບເລີຍນະ. ເອີໆໆ ເຂົ້າໃຈແລ້ວ. ໂດຍ ເພາະວ່າອັນຕອນທີ່ແລກວ່າຢາກປ່ອຍຝັ່ງນັ້ນນະ ຄືເວົ້າກັນມື້ວານນີ້ແຫຼະ ເບິ່ງມັນໂລ່ງໂພດ. ມັນນີ້ປະຕູ ມັນໄດ້ໃສ່ລະ ນີ້ ປະຕູທາງເຂົ້າ ປະຕູທາງເຂົ້ານີ້ ເຮົາຄິດວ່າໃສ່ມຸມພຸ້ນບໍ່? ມຸມທ້າຍພຸ້ນສຸດດີກວ່າເນາະ. ຄັນຫ້ອງບໍ່? ອັນກັນຫ້ອງລະ ກັນຫ້ອງໜຶ່ງ ຄັນຫ້ອງ. ໃສ່ພີ້ແລ້ວ ໃສ່ພຸ້ນ ໃສ່ ເອີ ຫັນຫົວພີ້ເນາະ. ບໍ່ ຫັນຫົວພີ້ເດ້. ແມ່ນລະ ເປີດພຸ້ນ. ກັນຫ້ອງກໍຜ່າເຄິ່ງໄປນີ້ເດີລະ. ບໍ່ແລ້ວ ໄລ່ຫ້ອງນີ້ ໄລ່ແຕ່ຝາ ຝາຍັງໄລ່ບໍ່ໄດ້ເຕັມຊ້ຳ. ທີແລກເຂົ້າໃຈວ່າ ບໍ່ ເຮົາຍັງບໍ່ທັນໄດ້ອັນສັ່ງມາຫຼອກໄມ້ຜານະ. ທີແລກເຂົ້າໃຈວ່າບ່າວເພິ່ນຊິເອົາຕາມຫຼັງຄາໃຫຍ່ມັນຢູ່ນີ້ເນາະ ແລ້ວເພິ່ນຄິດວ່າເພິ່ນຊິກັນມານີ້ຢ່າງດຽວ ທາງນີ້ລະເພິ່ນຊິໃສ່ລູກຕິ່ງໄລ່ອ້ອມມານີ້ຊັ້ນດອກ. ອໍ ບໍ່ ປິດເລີຍ. ເພິ່ນໃຫ້ປິດເລີຍບັດນີ້. ປິດເບິດເລີຍ ແຄ່ນັ້ນກໍໃສ່ກົງຢ້ຽມ ບໍ່ເປັນຫຍັງ ໄລ່ໄມ້ກໍໄດ້ ໄມ້ຜາເຊື້ອລາບໍ່ເປັນຫຍັງ ບໍ່ໃຊ່ບັນຫາໂຕນີ້ນີ້. ໄລ່ໄມ້ກ່ອນກໍໄດ້ ກັບໂຕທາງໃນກໍປິດໄປເລີຍ ດຽວເຮັດໄວ້ບົ້ງຢືນອັນໝ່ອງປະຕູທາງເຂົ້າຫັ້ນແຫຼະ. ແຕ່ວ່າທາງເຂົ້ານີ້ເອົາເປັນມຸມທ້າຍສຸດພຸ້ນກໍໄດ້ ແມ່ນລະ ເພາະວ່ານ້ອງ ເພາະວ່ານ້ອງເພິ່ນຊິໄດ້ໝູນຫົວຂຶ້ນມາພີ້ນະ ທາງຕາເວັນອອກພີ້. ເປີດບັນໄດຂຶ້ນມາແລ້ວກໍໂຄ້ງເຂົ້າໄປພຸ້ນເລີຍ. ອັນນີ້ເປີດບັນໄດມາເຂົ້ານີ້ເດີ ຄືບໍ່ຄັກປານໃດນະ. ລວກໂພດເນາະ. ມັນລວກໂພດ ມັນ ກັບອີກຢ່າງບໍ່ຖືກນຳ ແມ່ນ ມັນກໍບໍ່ຖືກແນ່ແຫຼະ. ເອົາຢູ່ມຸມທ້າຍສຸດພຸ້ນລະ ກັ້ນເຄິ່ງໜຶ່ງພີ່ນ້ອງເນາະ ກັ້ນຫ້ອງເຄິ່ງໜຶ່ງ ພີ່ນ້ອງ FC ວ່າ ບໍ່ໄດ້ກັ້ນຫ້ອງໃຫ້ທາງອາເຈືອງບໍ່ ວ່າຊັ້ນ. ກະ ໂອ້ຍ ຕ້ອງກັ້ນຢູ່ແລ້ວພີ່ນ້ອງເນາະ ກັ້ນຫ້ອງໜຶ່ງ ກັ້ນຜ່າກາງເລີຍນະ. ຕອນເວົ້າມັນບໍ່ໄດ້ມີເນາະ ຕອນເຮົາເວົ້າກັນບໍ່ໄດ້ກັ້ນ. ບັດນີ້ນອນກັ້ນ. ບໍ່ ກະມັນກໍຕ້ອງກັ້ນຢູ່ແລ້ວນະ ແຕ່ວ່າເຮົາເວົ້າບໍ່ຈົບ ເວົ້າງ່າຍໆຊະ ເຮົາເວົ້າບໍ່ຈົບ ມັນຕ້ອງກັ້ນຢູ່ແລ້ວນະ ແຕ່ວ່າເຮົາເວົ້າບໍ່ຈົບຊື່ໆ ແຄ່ວ່າ ບໍ່ກັ້ນບັດໄປນັ້ນໄປນີ້ບັດບໍ່ໄດ້ເນາະ. ໂອ້ ບໍ່ໄດ້ເດ້ ເຄິ່ງຫ້ອງ. ປາແດກແປ້ງນົວ. ເອົາໝົດ. ຈັກມັນຍັງມາຢາໄດ້ເນາະ. ທີ່ຂອງກ້ອຍໄດ້ສິລະ. ຮອຍໃຫຍ່ຢຽບຂຶ້ນເດ້ເນາະ. ຮອຍຜີຂອງກ້ອຍມັນຈ້ອງຢູ່. ເອີ ແນ່ເດ້ເນາະ. ກິນກ້ອຍຫຼາຍຊະ. ເອີ ປ້ອງກັນໄປແດ່ ເຂົ້າລັອກໄວ້ເລີຍບາດ. ເຮັດລູກກອກລູກກອນຫັ້ນແຫຼະ ລັອກແບບປອດໄພເລີຍ. ເອົາໄວ້ແຕ່ລະບຽງພີ້ແຫຼະ ທາງຕາໜ້າພີ້. ກໍດີ ເວລາຝົນຕົກຝົນຫຍັງມັນກໍບໍ່ສາດ. ບໍ່ສາດໄດ້ ບໍ່ປຽກໄດ້ແບບນີ້. ນັ້ນກໍນິດໜ້ອຍທາງໜ້ານີ້. ໂອ້ຍ ບໍ່ສາດທາງໜ້າ ຫຼັງຄາມັນອອກພີ້. ເອົາ ຂ້າງໜ້ານີ້ບິດຢູ່ລະວ່າເນາະ. ບິດ ຫຼັງຄາ. ແມັດ 70 ນະ ໄລ່ຈາກເສົານີ້ອອກມາ ໄອ້ກວມບັນໄດ 70 ເຊັນ. ເພາະວ່າອັນໂຕນີ້ມາເທົ່າໃດກໍ 90 ບໍ່? ແມັດໜຶ່ງ. ແມັດໜຶ່ງບໍ່? ອໍ ເຮົາແທກເບິ່ງມື້ນັ້ນຄື 90 ເດ້ ຕີນັ້ນໃສ່ແລ້ວ. ອໍ ເພີ່ມໂຕນັ້ນອີກເນາະ. ເປັນແມັດໜຶ່ງເນາະ. ກວມບັນໄດຫັ້ນ 70. ກວມດຶງມາພີ້ເນາະ. ໂອ້ ເອົາ ໂອເຄ ພີ່ນ້ອງ ຮັບຮອງຟ້າຝົນສາດມາບໍ່ປຽກ ບໍ່ຜຸບໍ່ພັງແນ່ນອນ ດອກບັນໄດ ບັນດົງອັນລະບຽງ. ເຮົາວາງແບບໄວ້ຄັກແລ້ວ. ແຕ່ມື້ນີ້ທາງຊ່າງຊິເດີນໂຕນີ້ບໍ່ຊ່າງເຮົາ ຕິດບັງກົບເລີຍບໍ່ນີ້ນະ? ແມ່ນໆ. ໂອ້ ເອົາແລ້ວຊະພີ່ນ້ອງເນາະ. ຕິດໄວ້ແລ້ວ ແລ້ວກໍກຽມພ້ອມທີ່ຈະແອ້ມ ຕິດແລ້ວກໍຂຶ້ນເຮັດຫຼັງຄາແລ້ວກໍແອ້ມ. ໂດຍ ອັນແປ້ນເຮົາປູຮຽບຮ້ອຍແລ້ວເນາະ. ພໍຢູ່ບໍ່ແປ້ນ? ພໍດີບໍ່? ພໍດີເລີຍ. ເອີ ພໍດີເລີຍ. ບາດນີ້ທາງແປ້ນລົມນີ້ຕ້ອງໄດ້ເອົາໂຕໄມ້ຜາໄດ້ນີ້ເນາະ ຄັນມັນບໍ່ພໍໂຕນີ້ກະ. ເອົາໄມ້ ຮຽກວ່າໄມ້ເຊລາອະໄລເຮັດພັດລົມ ເນາະ. ມັນຈັ່ງບໍ່ທາສີເນາະ ມັນຈົບທີດຽວເລີຍ. ຈຶ່ງງາມ. ອັນນີ້ເພື່ອຊິກົບໃຫ້ມັນຕົງນີ້ກໍພໍແຮງຢູ່ໄດ໋ນີ້ ໄມ້ກົບຊ້ຳ. ເພື່ອຊິໄປດີດເສັ້ນດີດສາຍກໍພໍແຮງເນາະ. ເອີ ເອົາກ້ອງໃຫ້ຢູ່ພີ່ນ້ອງ. ເອົາ ຕາມນັ້ນແຫຼະເນາະ ມີແຕ່ມີຫຍັງເພີ່ມເຕີມກໍຖາມນຳກັນອີກ ຖາມນຳກັນເພີ່ມເຕີມອີກພີ່ນ້ອງເອີຍ ເພາະວ່າເບິ່ງກ່ອນ. ນ້ຳດ້ວຍຈັ່ງເດີ. ໂດຍ. ອັນນີ້ ເອົາມືກ້ອງເຮົາ ຄືມືເພື່ອມືກ້ອງນຳ ເພາະວ່າທັງຊ່າງນຳ. ໄປ ໂອເຄ ບາດນີ້ເຮົາພາຣີວິວ ບາດນີ້ ໂອ້ຍ ເປັນຈັ່ງໃດເນາະ? ຝັນດີຢູ່ບໍ່ມື້ຄືນນີ້? ບໍ່ໄດ້ຝັນຫຍັງເລີຍ. ຮະ? ບໍ່ໄດ້ຝັນຫຍັງເລີຍ. ຝັນຫຍັງເລີຍ? ໂດຍ. ໂອ້ຍ ສະບາຍດີເດີ. ໂດຍ ເອົາເນາະ ມາຍາມໃດນີ້ກັບຊຸດທະຫານໄດ້ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ຍອມຮັບເລີຍ ຕັ້ງແຕ່ຮູ້ຈັກກັນມາ ເສື້ອໂຕນີ້ນີ້ ບາດນີ້ໄມ້ນີ້ເພິ່ນຍັງບໍ່ ໂຕນີ້ນີ້ໄດ້ກົບເພິ່ນລະ. ຍັງ. ໄມ້ເຮົາ ໄມ້ 48 ອັນນີ້ເນາະ ກັບໄມ້ 10 ລຸ້ນເບິ່ງນຳກັນໄມ້ເນາະ. ໂດຍ. ວ່າມື້ນີ້ເພິ່ນຊິເດີນຕົງໂຕນີ້ພີ່ນ້ອງ ຕົງຕິດຕັ້ງວົງກົບ ແລ້ວກະອັນນີ້ໃຫ້ຊ່າງເພິ່ນໄລ່ໄມ້ຝາຊະລາໃໝ່ອີກກ່ອນ. ໂດຍ. ວ່າຊິຕົກຈັກແຜ່ນ ວ່າກັ້ນຫ້ອງໜຶ່ງ ແລ້ວກະທາງນີ້ນະປິດ ແລ້ວປິດທວນເທິງອີກເນາະ ປິດທວນຕົວເທິງນຳ ແລ້ວກະລວມກັບອັນໄມ້ແປ້ນລົມນຳເດີຊ່າງເດີ ໄມ້ແປ້ນລົມນຳ ຢ່າລືມເດີ ເອົາຕົວນີ້ນຳແຫຼະ ໄລ່ລວມມາເລີຍກໍໄດ້ ກັບຕົວເທິງນຳ ເພາະວ່ານີ້ 70 ເນາະ ກໍຊິຢູ່ປະມານ 80 ພຸ້ນບໍ່ຈັກບາດ. ໂດຍ. ບໍ່ເປັນຫຍັງພີ່ນ້ອງເນາະ. ແມ່ນຫຍັງຄືສຽງໄຫ້ແຈ້ວໆຢູ່ແທ້? ລາວຈັກແຫຼະ. ແມ່ເຮັດຫຍັງລະ? ຢ້ານລາວຍັງນອນແຫຼະ. ງ່ວງນອນບໍ່? ໂດຍ. ເນາະ ໄປ ຍ່າງມາພີ້ກ່ອນເຮົາ ກິນແມ່ນ້ຳ ເອົາໂລດ ແກະກິນໂລດ. ເປັນກວດອັນນ້ຳກິນເບິດແລ້ວບໍ່? ໂດຍ. ດຽວບໍ່ຊຽງເຂົ້າມາໃໝ່ກ່ອນ ດຽວຊິຊື້ເຂົ້າມາ ລືມໄດ້ນີ້. ໄມ້ 18 ຕົວນີ້ແຫຼະ ໄມ້ໃສ່ຕົງໃສ່ຫຍັງ. ໂດຍ. ໄປ ຂຶ້ນໄປເທິງພຸ້ນກ່ອນ. ວ້າຍ ມີຫຍັງຄືໄຫ້ແທ້? ປຶບ ຮຽບຮ້ອຍ ແປ້ນບາດນີ້ ຄັກປານຫຍັງ ຮອດບໍ່ມີຮອດຮູຜິວ. ໂອ້ໂຕ ບໍ່ແຮງອາເຈືອງ ທຳຊິປັດເຈົ້າ ຕ້ອງຄັກເດ້ນີ້. ໂອເຄ ຕົງນີ້ ໜ້າຕ່າງຊະນີ້ນີ້. ໂດຍ. ເວລານອນນີ້ກະນອນຂຶ້ນຫົວພີ້. ໂດຍ. ຕາເວັນອອກເດ້. ໂດຍ. ເປີດໜ້າຕ່າງຮັບແສງແດດ ເປີດເຂົ້າມາໃນຫ້ອງນີ້ເລີຍ. ໂດຍ. ເປີດເຂົ້າມາຂີ້ຝຸ່ນທັ່ງອອກໄປພຸ້ນເລີຍ. ໂດຍ. ເພາະວ່າໜ້າຕ່າງຢູ່ພຸ້ນກໍມີເດ້. ໂດຍ. ມັນທະລຸອອກໄປພຸ້ນເລີຍ. ເອົາງ່າຍໆ ໃສ່ແບບ ໂອ້ຍ ໂອເຄ ພີ່ນ້ອງເອີຍ. ທາງນອກພີ້ກະ ໝ່ອງນີ້ກະຊິປິດກັ້ນເນາະ. ໂດຍ. ແລ້ວປິດກັ້ນນີ້ ປະຕູນີ້ຊິຢືນ ນີ້ແຫຼະ ຍ່າງເຂົ້າໄປໃນພຸ້ນ. ໂດຍ. ເປີດເຂົ້າໄປໃນພຸ້ນແຫຼະ. ປະຕູນີ້ຊິເອົາເປີດເຂົ້າໃນບໍ່ ຄືເປີດຂ້າງນອກ? ເຂົ້າ ຄັນເປີດ ຮະ? ເຂົ້ານອກນັ້ນແຫຼະ. ເປີດນອກບໍ່? ໂດຍ. ອໍ ຄັນເປີດນອກ ເຮົາກໍຕ້ອງເອົາມາຝັ່ງນີ້ເດ້ເນາະ ຕິດກັບຝາຝັ່ງນີ້ເດ້. ໄຂອອກນອກແລ້ວ ເວລາເຮົາໃສ່ລັອກໃສ່ນະ ມັນຈຶ່ງໃສ່ງ່າຍ. ເປີດມານີ້ກໍໄດ້. ດຶງອອກມາພີ້ເນາະ. ມັນຊິບໍ່ຕິດແຈເພິ່ນບໍ່? ເຮົາກໍເຕັມ ເປີດ ແມ່ນວ່າຕິດກັບໜ້າຕ່າງ ບໍ່ຕິດບໍ່? ເປີດມານີ້ກໍໄດ້ ນີ້ກໍໄດ້ ແລ້ວແຕ່. ເອົາ ລອງເບິ່ງເນາະ. ແຕ່ມັນເໝາະສົມກັບໄປທາງນັ້ນ. ວ່າກັນ. ໃສ່ສີຄຶ້ມໆ ໜ້ອຍໜຶ່ງມື້ນີ້ເນາະ ຄຶ້ມລົມໆ. ໄປ ຂຶ້ນເລີຍ ຜົງກົບ ຜົງກົບມາເລີຍເນາະ. ໂດຍ. ໄປ ເບິ່ງເດ້ ຄ່ອຍເດ້ ຄືຊັນແທ້ບັນໄດກະ ຄືຕຶງແທ້. ເອົາ ຂຶ້ນມາໄວ້ເບິດເລີຍໂລດ ສີ່ໂຕໂລດ ແລ້ວຈັ່ງໃຫ້ຊ່າງເພິ່ນຈັບໃສ່ເອົາ. ຈຸໃຫຍ່. ໄປເລີຍ. ອ້າວ ຕົວນີ້ເດ້ ຕອນນັ້ນລະ ຕົວນັ້ນເອົາໄວ້ກ່ອນກໍໄດ້ເນາະ. ໂດຍ ອອກໜ້າຕ່າງກ່ອນ ເອົາ. ຕະປູເຮົານັ້ນຢູ່ບໍ່ ຊ່າງບອກເດີ ຄັນບໍ່ພໍ ໄດ້ຊື້ມາເຜື່ອໄວ້ເລີຍ. ແຄ້ນບໍ່? ສວນມັນ ຂຶ້ນນີ້ມັນໄປນີ້ແມ່ນພູຫຍັງນີ້ເຈືອງ? ພູເຂົາບໍ່ ຄືແມ່ນຫຍັງອັນນີ້? ພູບ້ານດົງ. ຮະ? ຕົວນີ້ເດ້ ພູເດ້ ທະລຸໄປນີ້ແມ່ນ ເຈີຂົວບໍ່? ບ້ານດົງໃນ. ອໍ ບ້ານດົງໃນ. ໂດຍ. ຂ້າມຫ້ວຍຂຶ້ນໄປນີ້ເນາະ. ໂດຍ. ຫ້ວຍ. ໂອ້ ເອົາແລ້ວພີ່ນ້ອງເອີຍ ເອົາແລ້ວບາດນີ້. ດິນໃສ່ ມາຕ້ອນຮັບແສງແດດເດ້ ໂລ່ງ ເຮືອນລາວຢູ່ນອກໝູ່. ມັນເປັນເຮັດນີ້ຄືວ່າງ່າຍເນາະ. ໂດຍ. ປະສົບການບັດເຮົາເຮັດນີ້ ນ້ອຍເລີເດໄດ໋ນີ້ ກວ່າຊິແລ້ວຮູດຽວນີ້ ພິກຊ້າຍພິກຂວາແລ້ວ. ໂດຍ. ອ້າວ ມັນຍັງໄປເອົາກິນສົ້ມແຕ່ເຊົ້າແທ້. ໂທ້ ນີ້ແລ້ວນີ້. ແໜ້ນກິບເລີຍເນາະ. ຮອບເຊົ້ານີ້ມີໃຜແດ່ເຂົ້າມາ? ຍັງບໍ່ມີໃຜ. ຄືວ່າໄດ້ເນາະ ທີມງານກໍເດີນທາງເມືອແລ້ວມື້ວານນີ້ນະ. ໂດຍ. ບໍ່ຈັນກໍເມືອເອົາລົດ ເມືອອອກລົດ ເອົາລົດ ແລ້ວກໍບໍ່ບຸນສາລະວັນເມືອນຳກັນ ເອົາລົດຄັນໃໝ່ອີກ ເດີນທາງມາໃໝ່ ສາມເຊັ່ນ. ເນາະ ຮະ ຖືກແລ້ວເດ້ ເອີ. ຊ່າງຖືກເລກເດ້ນີ້ ມັນມາລະ 40 ໄດ໋ 40 ບິນຈັກຢູ່ໃສແລ້ວ ຖິ້ມແລ້ວນະ. ຈ່າຍມາໂລດ ລ້ານເທົ່າໃດ? ລ້ານແປດ. ໂອ້ໂຫ ເບິ່ງ ກິນເຕັມມື້ນີ້ ຄັກມື້ນີ້ ໂອ້ ຊື້ 48 ເດ້ເນາະ ເອີ ດອກ 48 ດອກ 40 ມາຊື້ເລກໄທກ່ອນ ຢ່າເປົ່າຂຶ້ນ. ຈັບນີ້ແລ້ວກ່ອນນີ້. ອໍ ມື້ນີ້ເລກໄທອອກມື້ນີ້ເນາະ. ໂດຍ. ໂອ້ຍເນາະ ເຈືອງບໍ່ມີໂຊກໃຫ້ບໍ່ມື້ນີ້? ບໍ່ໄດ້ຝັນຫຍັງເລີຍ. ອ້າຍເນາະ ເນາະ ໄປເອົາເລກກ່ອນຊະ. ອ່ະ ປ້າເຈືອງເຮົາກໍລົງໄປເບິ່ງກ່ອນ. ອ່ະ ຈັ່ງເທື່ອ ໂດຍ ຄັກບໍ່ຈັກເນາະ. ພາລົງມາລົງນີ້ກ່ອນກໍໄດ້. ເອົາ ດຽວເຮົາຈັ່ງເຂົ້າມາເບິ່ງນຳກັນອີກຮອບຊ່ວງບ່າຍໆ ພີ່ນ້ອງເອີຍ ວ່າດຽວຊິຊື້ນ້ຳມາໃຫ້ຊ່າງໆ ໃຫ້ຊ່າງນ້ຳກິນເບິດແຫຼະເນາະ. ລືມຊື້ມາ ຊື້ແຕ່ສະປອນເຊີ. ອຶບ ໄປ. ເອົາກັນ 40 ແລ້ວຊື້ວ່າ 40 ເນາະ ເລກອອກນົກອິນຊີບໍ່? ອາຍຸເນາະ ໂອ້ ມະຂາມກະເນາະ ອັນມື້ເຊົ້ານີ້ບໍ່ນີ້? ໂດຍ. ປາດ ຊ້າງ ຫ່ານ ຊ້າງ ຊ້າງ ເຂົ້າຍັງບໍ່ທັນກິນຢູ່ນີ້ ຊິມເບິ່ງໄດ້ບໍ່ນີ້? ໄດ້ ແກ້ວ ແຕ່ມື້ນັ້ນບໍ່ເຈືອງນີ້ ຫາກະແກ້ວ ຫາກະກ້ອຍ ກ້ອຍມື້ນີ້ບໍ່? ໂດຍ ສາມ ລືມໄປ ເຈືອງ ຄັນວ່າມີຫົວຈັງໄຄນະ ຫາມາປູກໄວ້ເດີຫຼ້າເດີ. ໂດຍ ຊື້ຫຼາຍນະ ຊື້ 10 ພັນ ປູກໄວ້ຫຼາຍໆໂລດ 10 ກິນກັບໝ້ຽງກັບຫຍັງມັນແຊບ. ມື້ນີ້ເລກໄທອອກເນາະ. ແມ່ນ. ເອົາອີກແລ້ວພີ່ນ້ອງເອີຍເນາະ ສ່ຽງແຕ່ດວງໂຊກຊະຕາ. ເອົາ ລອງເບິ່ງເນາະ ວັດດວງ. ໃສ່ກໍໄດ້ ຂາວໄດ້. ອ້າວ ບໍ່ເອົາເລກ ເອົາອັນນັ້ນມາເນາະ ເອົາປຶບມາ ຢ້ານແຫຼະ. ບໍ່ເອົາ ບໍ່ໄດ້ໂທລະສັບມາ. ເຖິງຕົງຫົວຂົ້ວແລ້ວກໍຈ່າຍແລ້ວວ່າ. ຂ້ອຍຊື້ 48 ເພິ່ນໂຈນໃຫ້ຂ້ອຍ 40 ນະ ເບິ່ງຄັກລະ. ເບິ່ງ ບໍ່ ກູນຳຫາບໍ່ເຫັນ. ໃນຫົກມີ 48 ກັບ ຫັກ 40 ນີ້ບໍ່ມີໃຜຊື້ເລີຍ ແຕ່ວ່າກູໂຈນໃຫ້ 40 ນະ ມື້ຫວຍອອກເນາະ ມື້ນີ້ກະ ໃຜມີເລກເດັດເດ້ງຫຍັງກະບອກແດ່ເດີພີ່ນ້ອງເດີ ພໍໄດ້ເຕີມນ້ຳມັນມື້ບ້ານນີ້. 85 ເນາະ 85 ເລກລ່າງນະ. ວັນທີ 10 ເທົ່າໃດແລ້ວພີ່ນ້ອງເອີຍ ດຽວແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງເນາະ ວ່າຊິເດີນທາງເມືອບ້ານກ່ອນ ວ່າລໍວຽກໃນບ້ານກະ ໃນຄອບຄົວກະຍັງລໍຖ້າຢູ່ນະພີ່ນ້ອງ ແຕ່ວ່າໃຫ້ເຮົາເບິ່ງໂຕນີ້ລະດັບນີ້ກ່ອນ ຍັງກະບໍ່ຊຽງກະຊິໄລ່ຊື້ເຄື່ອງຂອງມາໃຫ້ເບິດກ່ອນເນາະ. ເດີນທາງ ຢາກກິນກະຄັກຢູ່ ແຕ່ວ່າເຂົ້າຍັງບໍ່ທັນໄດ້ກິນເຂົ້າເຊົ້າ ເອົາໄວ້ນີ້ກ່ອນ ເຂົ້າມາອີກລອບໜຶ່ງກ່ອນ ເບິດແນ່ນອນໂຕນີ້. ກິນເຂົ້າແລ້ວບໍ່ລະ? ກິນແລ້ວ. ເອົາແຕ່ 385 ດຽວ ມີແຕ່ວ່າຫັ້ນນະ ດຽວອ້າຍເຂົ້າມາໃໝ່ເດີ. ໂດຍ. ເບິ່ງແຍງນຳຊ່າງນຳກັນຢູ່ນີ້ເນາະ. ໂດຍ. ມີຫຍັງເພີ່ມເຕີມຈັ່ງໃດ ດຽວອ້າຍດຶງແລ້ວກໍໄປຊ່ອຍວຽກນຳກັນເນາະ. ໂດຍ. ຖ້າວ່າມີຫຍັງເພີ່ມເຕີມແຖວໃກ້ໆນີ້ເດີ. ໂດຍ. ໄປຊະ ເອົາ ໂດຍ ໄປພີ່ນ້ອງ ສະບາຍດີ. ເອົາເທົ່ານີ້ ເທົ່ານີ້ນີ້ ໂອເຄ ໄປ ນັ້ນແຫຼະ. ເອົາເນາະ ກະຕາມນີ້ແຫຼະພີ່ນ້ອງເນາະ ລໍລຸ້ນລໍຊົມເບິ່ງນຳກັນອີກ ຈົນແລ້ວຈົນທົ່ວພຸ້ນແຫຼະ. ມື້ນີ້ຊ່າງເພິ່ນຕິດບານ ໄອ້ວົງກົບກ່ອນ ເດີນຈັບວົງກົບໃສ່ ແລ້ວກະແມ່ນເຂົ້າ ຝາຍັງບໍ່ທັນໄດ້ເຂົ້າພີ່ນ້ອງ ຈັ່ງແມ່ນຂຶ້ນໂຄງຮ່າງຕົວເທິງກັນກ່ອນ ເພາະວ່າບໍ່ຊຽງຢາກໃຫ້ຂຶ້ນໂຄງຮ່າງກ່ອນ ກໍຄືຢ້ານໄມ້ຫັ້ນແຫຼະພີ່ນ້ອງ ຢ້ານໄມ້ມັນຂາດເນາະ ເຮົາຊິໄດ້ຊື້ມາອັນນີ້ກັນພີ່ນ້ອງ. ຄ້າຍໆວ່າຕີໂຄງຮ່າງແລ້ວເສັດ ກໍລໍແຕ່ອຸປະກອນປະກອບແຄ່ນັ້ນກໍຍັງໄຄນະພີ່ນ້ອງເອີຍເນາະ. ເອົາຕາມສະເຕັບຕົວນີ້ກ່ອນ ພວກໄມ້ເສັ້ນໄມ້ຫຍັງທີ່ມັນຂາດກໍໃຫ້ແນວເຮົາສັ່ງມາ ໃຫ້ເພິ່ນເດີນວຽກຕົວນີ້ເລີຍນະເນາະ. ເອົາຫັ້ນແຫຼະພີ່ນ້ອງເນາະ ກໍຖືວ່າມື້ນີ້ກໍຖືວ່າເຫັນຄວາມຄືບໜ້ານຳກັນເນາະ. ຊ່ວງບ່າຍໆໂມງອາດຍັງຈະໄດ້ເຫັນກັນຄັກກວ່ານີ້ອີກພີ່ນ້ອງເນາະ. ອັບເດດເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ເອົາ ຄລິບນີ້ພໍ່ນ້ອງເປວລາໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງເອີຍ ສະບາຍດີ.